ມັນຈະດີບໍ່ຖ້າເຮົາຮູ້ການນຳໃຊ້ຕົວຣີເຊົາ ຫຼືວ່າເມັດສີນີ້ ມີປະສິດທິພາບຫຼາຍກວ່າທີ່ເຮົາຈະຮຽນຮູ້ກັບແທ່ງທຽນ? ແນ່ນອນວ່າການເທຣດນີ້ມັນຕ້ອງອາໄສແທ່ງທຽນ, ແຕ່ຖ້າເຮົາເທຣດໄລຍະສັ້ນນີ້ ການທີ່ເຮົາເບິ່ງລາດຣີເຊົາກໍຈະເຮັດໃຫ້ມືໃໝ່ ຫຼືວ່າຜູ້ທີ່ຍັງບໍ່ທັນໄດ້ເຂົ້າໃຈເລື່ອງແທ່ງທຽນຫັ້ນນະ ເບິ່ງງ່າຍກວ່າ. ເພາະສະນັ້ນ ມື້ນີ້ຊິມາແນະນຳວິທີການໃຊ້ເທັກນິກກັບຕົວຣີເຊົາ ຊິເປັນເທັກນິກແບບເທຣດຕາມອໍເດີວິນ ຊຶ່ງຖ້າມັນປິດຈັອບອໍເດີຫຍັງເນາະ ເຮົາກໍຈະເຂົ້າເປັນອໍເດີນັ້ນ. ຍົກຕົວຢ່າງວ່າ ເທັກນິກແລກຂອງເຮົາເນາະ ເທັກນິກແລກຂອງເຮົາເດີ ທີ່ຈະພາໃຊ້ກໍຄືເທຣດຕາມອໍເດີວິນເນາະ. ຕົວຢ່າງໄມ້ນີ້ມັນປິດຂຽວເນາະ ເຮົາກໍຈະເຂົ້າຂຽວ. ມັນວິນແມ່ນບໍ່ ເຮົາກໍເຂົ້າຕໍ່ເນາະ ສະແດງວ່າເຮົາຈະໄດ້ຢູ່ສອງໄມ້ເນາະ ສະເລ່ຍໄດ້ສອງໄມ້. ແລ້ວເຮົາເຂົ້າອີກ ຂຽວອີກ ເສຍແມ່ນບໍ່? ມັນປິດຫຍັງ? ມັນປິດຂາຍ ສະແດງໄມ້ຕໍ່ໄປເຮົາເຂົ້າຂາຍເນາະ ວິນເນາະ ເຮົາເຂົ້າຂາຍອີກ ເສຍເນາະ. ກໍລະນີໂຕນີ້ນີ້ແມ່ນຈະມີຂໍ້ດີກໍຄືວ່າ ເວລາຕະຫຼາດທີ່ມັນປິດຕໍ່ເນື່ອງ ເຮົາຈະໄດ້ທຸກໄມ້. ຊຶ່ງສຳລັບຜູ້ໃດທີ່ຍັງບໍ່ທັນໄດ້ເຂົ້າໃຈເນາະ ລອງຟັງສອງສາມຄັ້ງກໍໄດ້ ແລ້ວກໍເບິ່ງ ແລ້ວກໍລອງເອົາໄປປະຍຸກໃຊ້ກັບເງິນເດໂມເບິ່ງ. ແລ້ວເຮົາຈະແຊເທັກນິກຕໍ່ໄປ ກໍຈະເປັນການເທຣດຕາມແທ່ງເນາະ. ຍົກຕົວຢ່າງວ່າແທ່ງເນາະ EP ຕໍ່ໄປເນາະ ເຮົາຈະມີການແຊເລື່ອງຂອງແທ່ງເນາະ ວ່າເທຣດແນວໃດເນາະ ຕາມແທ່ງແບບງ່າຍໆ ໂດຍທີ່ມືໃໝ່ກໍເຂົ້າໃຈ. ແລ້ວກໍ EP ທີສາມ ເຮົາກໍຈະມາເທຣດຕາມຕະຫຼາດສະຫຼັບ ຫຼືວ່າຕາມພຶດຕິກຳຂອງຕະຫຼາດ ເຮົາເຮັດແນວໃດເຮົາຊິປັບໂຕທັນເຂົ້າກັບສະຖານະການຂອງມັນ. ມາເບິ່ງນຳກັນເລີຍ ຕົວເທັກນິກແລກຂອງເຮົາເນາະ ກໍຄືເທຣດຕາມອໍເດີວິນ. ເຮົາຈະເຫັນຕອນນີ້ນີ້ມັນວິນໄປແລ້ວເນາະ ວິນໄປແລ້ວ ສະແດງວ່າໄມ້ນີ້ນີ້ຕໍ່ໄປເນາະ ເຮົາກໍຈະເຂົ້າເຊລເນາະ. ຣີໂຫຼດອີກບາດໜຶ່ງ ເຂົ້າເຊລເນາະ. ເທັກນິກນີ້ເຮົາສາມາດເຂົ້າແຕ່ 30 ວິໄດ້ເລີຍເນາະ. ຄວາມໝາຍກໍຄືວ່າເຮົາບໍ່ຈຳເປັນຕ້ອງລໍຖ້າເນາະ ເນື່ອງຈາກວ່າຜົນລັບມັນເກີດແລ້ວເນາະ ຜົນລັບມັນເກີດແລ້ວ ເຮົາກໍແຄ່ເຂົ້າ. ອໍເດີທີ່ມັນປິດ ແມ່ນມັນຈະປິດອໍເດີວິນເນາະ ແມ່ນແຖວໜຶ່ງກັບແຖວສາມເທົ່ານັ້ນເນາະ ແຖວໜຶ່ງກັບແຖວສາມ. ໂຕກາງນີ້ເຮົາບໍ່ຈຳເປັນຕ້ອງເບິ່ງເນາະ ເຮົາບໍ່ຈຳເປັນຕ້ອງເບິ່ງມັນ. ນີ້ ໄມ້ແລກຂອງເຮົາປິດຈັອບໄປແລ້ວ. ອໍເດີທີສອງທຸກຄົນ ເມື່ອມັນປິດເຊລ ເຮັດແນວໃດຕໍ່ເນາະ? ເຮົາສາມາດເຂົ້າເຊລໄດ້ເລີຍ. ຢ້ຳວ່າຕະຫຼາດປິດຕໍ່ເນື່ອງນີ້ ເຮົາຈະໄດ້ທຸກໄມ້ ເຮົາຈະບໍ່ເສຍ. ເພາະຫຍັງ? ເພາະເຮົາເຂົ້າຕາມອໍເດີທີ່ມັນວິນ. ໃນຄລິບນີ້ເຮົາຈະສາທິດຢູ່ສາມຫາສີ່ອໍເດີເທົ່ານັ້ນ ຈະບໍ່ໄດ້ເທຣດຍາວ ເນື່ອງຈາກວ່າເພື່ອກະຊັບໃຫ້ ເອີ້ນວ່າຄລິບມັນສັ້ນ ແລ້ວກະໄດ້ເຂົ້າໃຈເນື້ອຫາ ແລ້ວກະຈຸດປະສົງນີ້ໄປນຳກັນ. ໃນບິດເທັກນີ້ມັນກໍຈະມີຫຼາຍຄູ່ໃຫ້ເຮົາເທຣດເນາະ, ຊຶ່ງມື້ນີ້ນີ້ເຮົາກໍເທຣດເປັນຄູ່ BTC ເນາະ, ສາມາດທີ່ຈະເທຣດເປັນຄູ່ອື່ນໄດ້ເນາະ. ຍົກຕົວຢ່າງວ່າຂ້ອຍເຂົ້າຄູ່ນີ້ເນາະ ອີເທີຣຽມ ອີເທີຣຽມຊ່ວງນີ້ກໍຢູ່ໃນການປິດເຊລຢູ່ເນາະ, ເຮົາກໍເຂົ້າແບບເກົ່າເນາະທຸກຄົນເນາະ, ກໍເຂົ້າແບບເກົ່າຂາຍ ເພາະວ່າມັນຕາມອໍເດີວິນເດ້. ຖ້າເຮົາສັງເກດເບິ່ງຍ້ອນຫຼັງເນາະ ບໍ່ມີເທີມໃດເນາະທີ່ເຮົາ ເຮົາຈະເສຍເນາະ. ຍົກຕົວຢ່າງວ່າເທີມນີ້ກໍໄດ້ເນາະ, ເທີມນີ້ກໍໄດ້ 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 ເທີມນີ້ກໍໄດ້. ຄຳຖາມເປັນຫຍັງຄືໄດ້? ສົມມຸດເຮົາເຂົ້າມາເນາະ, ໄມ້ນີ້ເປັນໄມ້ແລກແມ່ນບໍ່? ເປັນໂຈດ, ສະແດງໄມ້ຕໍ່ໄປເຮົາກໍເຂົ້າເນາະ, ປິດຈັອບ ເຂົ້າ ປິດຈັອບ ເຂົ້າ ປິດຈັອບ ເສຍເນາະ. ເສຍແລ້ວເຮົາເຂົ້າຫຍັງເນາະ? ເຮົາເຂົ້າຊື້ ເສຍເນາະ, ມັນປິດຂາຍແມ່ນບໍ່? ເຮົາກໍເຂົ້າຂາຍວິນເນາະ. ບັດນີ້ເຮົາເຂົ້າຂາຍເສຍ, ເຮົາເຂົ້າອັນນີ້ເສຍ ເນາະ ເຮົາກໍເຂົ້າວິນ. ສະຫຼຸບແລ້ວກໍຄືໃນເທີມນີ້ເນາະ ເຮົາເຂົ້າປະມານຈັກໄມ້ນີ້ ສອງ ສີ່ ຫົກ ແປດ ເກົ້າ ເຮົາໄດ້ຢູ່ທີ່ຫ້າໄມ້ ເຮົາເສຍຢູ່ທີ່ສີ່ໄມ້. ເຮົາເທຣດມາຕິງກຽວ ເຮົາກໍຍັງມີກຳໄລຢູ່ແລ້ວເນາະ. ອີກອໍເດີໜຶ່ງເນາະ ເຊວ ເຫັນບໍ່? ກໍລະນີຕະຫຼາດແບບນີ້ນີ້ ເຮົາແຮ່ງກິນງາມເນາະທຸກຄົນ ເພາະວ່າເຮົາໄດ້ຢູ່ແລ້ວເນາະ ເປັນຈັງຫວະປິດຕໍ່ເນື່ອງເດ້. ຖ້າໄມ້ນີ້ປິດບໍ່ໄດ້ ເຮົາກໍບໍ່ເສຍດາຍ ເນື່ອງຈາກວ່າເຮົາວິນຢູ່ແລ້ວເນາະ. ນີ້ເຮົາເທຣດເນາະ ເມື່ອກີ້ນີ້ເຮົາເຂົ້າຢູ່ສາມໄມ້ແມ່ນບໍ່? ສາມໄມ້ເນາະ ຢ້ຳວ່າໃນຊ່ວງທີ່ເຮົາແຊເດີເນາະ ສາມໄມ້ນີ້ ໜຶ່ງ ສອງ ສາມ ໄມ້ນີ້ປິດຈອບບໍ່ໄດ້ ກໍບໍ່ເປັນຫຍັງເນາະ ເພາະວ່າເຮົາເຂົ້າຢູ່ສີ່ໄມ້ ມັນວິນຢູ່ສາມໄມ້ ໂດຍສະຫຼຸບແລ້ວກໍຄືຜົນລັບມັນໄດ້ຫຼາຍກວ່າເສຍ. ລອງເອົາໄປປະຍຸກໃຊ້ເນາະ ເທັກນິກນີ້ອາດຈະຕອບໂຈດໃຫ້ກັບເຮົາ ເຖິງແມ້ວ່າເຮົາບໍ່ເຂົ້າໃຈເລື່ອງຂອງແທ່ງທຽນທີ່ລະອຽດເນາະ ແຕ່ບາງຄັ້ງເຮົາກໍເບິ່ງມັນດີດໄປດີດມາ ມັນກໍສັບສົນ ກໍເຮັດໃຫ້ເຮົາເບິ່ງຕົວຣີເຊາ ມັນກໍຈະເປັນຕົວໜຶ່ງທີ່ຕອບໂຈດໃຫ້ກັບເຮົາ. ຣີເຊາບໍ່ແມ່ນວ່າປິດປະຫວັດຍ້ອນຫຼັງເທົ່ານັ້ນ ແຕ່ມັນບົ່ງບອກເຖິງວ່າອະນາຄົດມັນຈະໄປແນວໃດ.